ຕົກເນາະ ກິນ ອາຫານກໍຢູ່ທາງໜ້າ. ປົກກະຕິມີເດ້ເນາະ. ມີຫວາ ມີຫວາ. ກຸ້ງແຈ່ວຂີງແລ້ວທ່າເດືອນ. ໂຕທີ່ມັນບໍ່ຊື້ນບໍ? ໂຕນີ້ກໍໄດ້ ໂຕໃໝ່ກໍໄດ້ປະ. ນັ່ງໂຕະໄມ້ເນາະ. ເອົາຫຍັງ ເອົາເຂົ້າປຸ້ນ. ເອົາປາເອົາບໍ? ເອົາປາເອົາຊະ. ຄົນກໍຍັງບໍ່ຫຼາຍເທື່ອ. ສອງເວີຊັນ ມັນຈະເປັນພວກ ບໍ່ ແຕ່ວ່າມາກໍບໍ່ເຄີຍກິນຈັກເທື່ອ ຊິລອງກິນກ່ອນ. ເມນູ ມີປາແດກ. ໂອ້ ເໝັນໂພດ ຢ່າເລີຍ. ບໍ່ແມ່ນໃສ່ເພຍຫວາ? ບໍ່ ໃສ່ນ້ຳ ຟາດເບຍ ເປັນກຽມໝູ. ອັນນີ້ກໍວິທີການປຸງ ປຸງເອົາປາແດກໃສ່ ເຜັດຂະໜາດ ເປັນຕາເຜັດຂະໜາດ. ຫອມອັນນີ້ໃສ່ ປາແດກ. ລອງເບິ່ງ ມັນຈະມີສອງແບບ. ບໍ່ກິນເຜັດ ເຈັບຄໍ. ລວດ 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 ມັນຄືມີແຕ່ໝາກເຜັດ ແລ້ວບໍ່ມີຂີງ. ກໍໂອເຄຢູ່ນະ. ມີໂຕປາ ໂຕປາ. ຊ້າຍ ຂີ່ໄກ ຜູ້ໂອໄປແລ້ວມັນມີຫ້ອງເບື້ອງຊ້າຍມືເຮົາຂີ່ເຂົ້າໄປ. ເຂົ້າປຸ້ນເນາະ ອັນນີ້ເຂົ້າປຸ້ນເສັ້ນ ອັນນີ້ຈະເປັນໄກ່ໂອ. ບໍ່ໄດ້ແລ້ວຕິ ບໍ່ປີ້. ນ້ຳຂອງຂຶ້ນ. ໂອເຄ ມາແລ້ວ ແລ້ວ ແຕ່ຊິໂດນໄປເລື້ອຍ ເອີ ມັນຂຶ້ນຢູ່ ແຕ່ວ່າມັນ ສຽງມັນບໍ່ເຂົ້າ. ໂອ້ ອັນນັ້ນມັນປັ່ນກັນ. ໂກໂກ້ອາເມຊອນ. ໂອ້ ເຮົາຄິດວ່າແບບມີຮ້ານອື່ນບໍ່ ຈັ່ງຊີ້ນະ. ເອີ ໄປກິນຊະ ອີ່ມແຮງວ່ະ. ຂ້າງໜ້ານີ້ຈະເປັນຂົວ ນີ້ ຕົວນີ້ຈະເປັນຂົວ ຕົວນີ້ຈະເປັນທາງເຂົ້າທາງລົດໄຟເນາະ ຕົວນີ້ ທາງເຂົ້າລົດໄຟທາງນັ້ນເອງ. ອັນນັ້ນຈະເປັນສະພານຂ້າມໄປໄທ. ເປັນໂຮງແຮມແບບວ່າຫຼິ້ນໄພ້ແດ່ນີ້ ຂອງບໍລິສັດ ST Group ຂອງດາວເຮືອງບໍ່ ST Group. ໃຫຍ່ຂະໜາດນັ້ນ. ຫຼິ້ນມາ ຄັນຊິຫຼິ້ນ ຫຼິ້ນໄພ້. ຂະໜາດວ່າແຂ່ງກັນຍັງ ລ້ຽວຂວານີ້ຈະເປັນເຂົ້າອັນດ່ານ ຂົວມິດຕະພາບລາວໄທແຫ່ງທີ 1 ວຽງຈັນ ໜອງຄາຍ. ດ່ານມິດຕະພາບແຫ່ງທີ 1 ວຽງຈັນ ໜອງຄາຍ. ເອົາພາສປອດມາຢູ່ໄດ໋. ດຽວຈະເຫັນ ເຂົາເຈົ້າບໍ່ໃຫ້ຂ້າມເນາະ ເຂົາເຈົ້າຍັງປິດຢູ່. ວ່າອາເມຊອນປິດ. ບໍ່ຊິ. ໄປ ມີໜັງສືມັນລະຕິ. ມາໝົດແລ້ວ. ເຫຼືອແຕ່ເງິນ ເຫຼືອແຕ່ເງິນ. ຍັງບໍ່ມີເງິນ. ໜັງສືມີ. ດ່ານກໍຈະງຽບ ບໍ່ມີຄົນເນາະ ບໍ່ມີຄົນຂ້າມ. ເຮົາດຽວ ເຮົາໄປກົດຕູ້ຢູ່ນີ້ໃຫ້ກໍໄດ້. ອາເມຊອນຢູ່ໃສ? ໂອ້ ຍ່າງເຂົ້າພຸ້ນແລ້ວ. ອາເມຊອນ ອາເມຊອນຕົວນີ້. ບັກຫຍ້ຳລີນມາແລ້ວ. ເຮົາເປັນເພງຂອງເຮົາ ກໍຄືບໍ່ໄດ້ເປັນຈັ່ງຊີ້ໄດ້ຫລອ? ແມ່ນບໍ່? ເພງຫຍັງ? ເພງບໍ່ໄຂ່ ເພງຄ່າດອກຫຍັງ. ຄືມັນຊ້ອນອັນນັ້ນສວຍອັນນີ້. ວ່າເລື່ອງມັນຈະເປັນຫຍັງວະ? ລາວຮ້ອງຄົນດຽວບີ. ສະໄຕ MV ມີລົດ ໃສ່ຄອໃຫຍ່ໆ ເສື້ອ ເລື່ອງໄຫນເນາະ? ແບກ ແບກຢູ່. ຮະ? ເອີຍ ບໍ່ ດິນຂອງຄົນໄທເຮົານີ້ຄ້າຍໆ ຊີ້ແຫຼະ. ເອົາຫວາ ເປັນເກືອບພູຫວາ. ເອີ ມັນເປັນດິນຢູ່ສູງ ເຂົາກໍຈົກ ຈົກ ຈົກ. ອັນນີ້ເປັນປ່າ ຂ້າງທາງ. ເອີ ມັນຈຳນວນເທົ່າໃດ? 750 750 ບວກ 8 ໄກ່ 120. ໂອເຄ ໂອເຄ ແລ້ວສົ່ງແອັກເຄົາມາໃຫ້ນີ້. ເອີ ແລ້ວສົ່ງແອັກເຄົາມາໃຫ້. ໂອເຄ thank you. ເອີ ສົ່ງແອັກເຄົາມາ ບັນຊີຫຍັງ ກະສິກອນ. ໂອເຄ ຊື້ເສື້ອມື້ວານນີ້ຢູ່ຢູນິໂຄລ ຢູ່ກຸງເທບນະ 5 ໂມງມັນເອົາມາສົ່ງໃຫ້ 700 750 790 ນີ້ແຫຼະ. ເສື້ອຢູວີເດີຫັ້ນນະ.